ອີ່ພໍ່ອີ່ແມ່ເອີຍ ສົດໆຮ້ອນໆ ໝາກເຫັບຕົກຢູ່ວຽງຈັນ ຈະເບິ່ງ ລົດຂ້ອຍແຕກໝຸ່ນເບິດເລີຍ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ນະຕອນນີ້ກໍເປັນເວລາ 10 ໂມງກວ່າແລ້ວພີ່ນ້ອງຈ໋າ ສາວຫຼ້າກໍບໍ່ໄດ້ໄປໃສເນາະພີ່ນ້ອງເນາະ ຢູ່ເຮືອນເອົາລູກຄືເກົ່າພີ່ນ້ອງຈ໋າ. ຄົນນ້ອຍກໍຢູ່ຂ້າງນອກເນາະພີ່ນ້ອງ ສາວຫຼ້າກໍເຂົ້າມາຖ່າຍຄລິບຢູ່ໃນໂຊຟາເນາະ. ສາວຫຼ້າກໍບໍ່ໄດ້ເຮັດຫຍັງດອກພີ່ນ້ອງ ແຕ່ລະມື້ກໍເບິ່ງແຕ່ຂ່າວແຕ່ຄາວເນາະພີ່ນ້ອງເນາະ. ສະຖານະການໂລກທຸກມື້ນີ້ບອກເລີຍວ່າມີແຕ່ຄຳວ່າວິກິດເນາະພີ່ນ້ອງເນາະ. ຄືຢ່າງທຸກມື້ນີ້ກະສົງຄາມເນາະພີ່ນ້ອງ ກະສົ່ງຜົນກະທົບໃຫ້ກັບຄົນທົ່ວໂລກຕ້ອງລຳບາກຫັ້ນນະພີ່ນ້ອງ. ສະຖານະການນ້ຳມັນກະຂາດແຄນ ລາຄາກະພຸ້ງສູງເນາະພີ່ນ້ອງ. ລາຄາເຂົ້າຂອງສິນຄ້າຢູ່ໃນປະເທດກະດີດໂຕຂຶ້ນເນາະພີ່ນ້ອງ. ຄ່າຄອງຊີບກະບອກເລີຍວ່າພຸ້ງກະສູດເນາະພີ່ນ້ອງເນາະ. ບໍ່ຮູ້ວ່າຊິໃຊ້ຊີວິດຕໍ່ໄປແບບໃດຫັ້ນນະພີ່ນ້ອງ. ສະຖານະການນີ້ໃຊ້ຄຳວ່າທົ່ວໂລກໄດ້ຮັບຜົນກະທົບເນາະພີ່ນ້ອງ ບໍ່ແມ່ນສະເພາະປະເທດໃດປະເທດໜຶ່ງເນາະພີ່ນ້ອງເນາະ. ແຕ່ປະເທດນ້ອຍໆ ຄືຢ່າງປະເທດສາວຫຼ້ານີ້ກະໃຊ້ຄຳວ່າໄດ້ຮັບຜົນກະທົບໜັກພີ່ນ້ອງຈ໋າ ເນື່ອງຈາກວ່າເຮົາກະນຳເຂົ້ານ້ຳມັນເປັນຫຼັກເນາະພີ່ນ້ອງເນາະ ນຳເຂົ້າສິນຄ້າທຸກຢ່າງເລີຍຫັ້ນນະພີ່ນ້ອງ. ພໍເຈີສະຖານະການນີ້ບອກເລີຍວ່າເຈີໜັກກວ່າແຕ່ລະປະເທດເນາະພີ່ນ້ອງເນາະ. ຄ່າຄອງຊີບຢູ່ປະເທດລາວກະພຸ້ງສູງຂຶ້ນເນາະພີ່ນ້ອງ. ນ້ຳມັນກະຂາດແຄນ ແຖມລາຄາແພງເນາະພີ່ນ້ອງ. ປະຊາຊົນລາວກະບໍ່ຮູ້ຊິໃຊ້ຊີວິດຕໍ່ໄປແບບໃດນະພີ່ນ້ອງ. ສະຖານະການແບບນີ້ກະບອກເລີຍວ່າເວົ້າບໍ່ໄດ້ ຄາຍບໍ່ອອກເນາະພີ່ນ້ອງ. ທຸກຄົນກະເຈີສະຖານະການດຽວຈົນເບິດເນາະພີ່ນ້ອງເນາະ. ຈັກຊິວ່າຈັ່ງໃດພີ່ນ້ອງ ບໍ່ຮູ້ວ່າມັນຊິມີຈຸດຈົບແບບໃດເນາະພີ່ນ້ອງເນາະ. ເກີດມາເປັນຄົນຊາດດຽວກະບອກເລີຍວ່າ ເຈີທຸກສະຖານະການອີ່ຫຼີເນາະພີ່ນ້ອງເນາະ. ສົງຄາມກະເກີດຢູ່ພຸ້ນໃດ໋ພີ່ນ້ອງ ຄົນລະຊີກໂລກເລີຍ ແຕ່ວ່າຜົນກະທົບນີ້ກະສົ່ງຜົນມາຫາປະເທດເຮົາແບບຈັງໆຫັ້ນນະພີ່ນ້ອງ. ເປັນປະເທດທີ່ນຳເຂົ້າເນາະພີ່ນ້ອງເນາະ. ລ່າສຸດນ້ຳມັນຢູ່ປະເທດລາວກະລາຄານີ້ກະບອກວ່າພຸ້ງກະສູດ ລາຄາເຂົ້າຂອງສິນຄ້າທົ່ວໄປກະພຸ້ງຂຶ້ນເນາະພີ່ນ້ອງ. ທາງພໍ່ແມ່ພີ່ນ້ອງພໍ່ຄ້າຊາວຂາຍເພິ່ນກະໃຫ້ເຫດຜົນວ່າ ຕ້ອງຂຶ້ນລາຄາເດ້ ບໍ່ຂຶ້ນບໍ່ໄດ້ ເພາະລາຄານ້ຳມັນມັນກະແພງ ຄ່າຂົນສົ່ງມັນແພງ ເຮົາກໍຕ້ອງຂຶ້ນລາຄາວ່າຊັ້ນ. ຖ້າຫາກວ່າບໍ່ຂຶ້ນເຮົາກໍຢູ່ບໍ່ໄດ້ ເພິ່ນວ່າ. ກໍເຂົ້າໃຈເຂົາເຈົ້າຢູ່ເນາະພີ່ນ້ອງເນາະ. ຖ້າຫາກວ່າເຂົາເຈົ້າບໍ່ຂຶ້ນລາຄາມັນກໍຢູ່ບໍ່ໄດ້ຫັ້ນແຫຼະ ແຕ່ຄົນທີ່ໄດ້ຮັບຜົນກະທົບເຕັມໆກໍຄືພີ່ນ້ອງປະຊາຊົນນີ້ແຫຼະພີ່ນ້ອງ. ຫາເງິນມາຊື້ເນາະພີ່ນ້ອງເນາະ ບໍ່ຊື້ກໍບໍ່ໄດ້ກິນ ບໍ່ຊື້ກໍບໍ່ໄດ້ໃຊ້ນະພີ່ນ້ອງ. ກໍສູ້ກັນຕໍ່ໄປເນາະພີ່ນ້ອງເນາະ ບໍ່ຈັກຊິວ່າຈັ່ງໃດ. ຄືຢ່າງປະເທດລາວກໍສະຖານະການລ່າສຸດປັດຈຸບັນນີ້ກໍບອກເລີຍມີອີກໜຶ່ງວິກິດເນາະພີ່ນ້ອງເນາະ ຄືໄພທຳມະຊາດຫັ້ນແຫຼະພີ່ນ້ອງຈ໋າ ສົດໆຮ້ອນໆເລີຍພີ່ນ້ອງ. ຄືຢ່າງມື້ວານນີ້ເລີຍພີ່ນ້ອງເອີຍ ຢູ່ນະຄອນຫຼວງວຽງຈັນເນາະພີ່ນ້ອງເນາະ. ຢູ່ນະຄອນຫຼວງວຽງຈັນ ກໍມີພາຍຸລູກເຫັບຂະໜາດໃຫຍ່ເນາະພີ່ນ້ອງ ມື້ວານນີ້ເລີຍ ວັນທີ 22 ເນາະ ມີນາຄົມ ປີ 69 ເນາະພີ່ນ້ອງ. ຕັ້ງແຕ່ເກີດມາກໍບໍ່ເຄີຍເຫັນສະຖານະການແບບນີ້ຈັກເທື່ອ ແຕ່ລະຄົນກໍໄດ້ ພໍມາເຈີກໍບອກເລີຍວ່າໄປບໍ່ເປັນເນາະພີ່ນ້ອງ ຈັກຊິວ່າຈັ່ງໃດເນາະພີ່ນ້ອງເນາະ. ເຮືອນຊານບ້ານຊ່ອງແບບລົດລາງພາຫະນະແບບວ່າພັງເພໄປເບິດເນາະພີ່ນ້ອງ ເອົາຫຍັງບໍ່ໄດ້ເລີຍພີ່ນ້ອງຈ໋າ. ໂລກໃບນີ້ກໍຈະແມ່ນຊາດວ່າໂຫດຮ້າຍເນາະພີ່ນ້ອງເນາະ. ເຮົາກໍທຳລາຍທຳມະຊາດໄປນະ ພໍທຳມະຊາດທຳລາຍຄືນກໍບອກເລີຍວ່າໜັກໜ່ວງເນາະພີ່ນ້ອງ. ໂອເຄພີ່ນ້ອງ ດຽວເຮົາໄປເບິ່ງພາບບັນຍາກາດລູກເຫັບຕົກຢູ່ປະເທດລາວກັນເນາະພີ່ນ້ອງ. ບອກເລີຍເຫັນແລ້ວ ແລ້ວກໍສົງສານເນາະພີ່ນ້ອງເນາະ. ໄປ ດຽວເຮົາໄປເບິ່ງຄລິບກັນກ່ອນເນາະພີ່ນ້ອງເນາະ. ມີແຕ່ແມ່ຕູ້ກັບລູກໄວ້ໄມ້ນະ ເຮົາຍັງຢູ່ນຳ. ອນບັກເຫັບ. ຄັນວ່າມັນຕົກໄດ້ເປັນ ເຊົາໄດ້ເປັນຊົ່ວໂມງ ແລ້ວມັນໜ່ວຍໃຫຍ່ຊ່ຳນີ້ ຈະເບິ່ງສະພາບເຮືອນນ້ອງຊາຍຂ້ອຍ. ຄຸ້ມນີ້ໄປເບິດ 60-70 ຫຼັງຄາເຮືອນ ບ້ານໂພນສົມບູນ ເມືອງສີໂຄດ ນະຄອນຫຼວງວຽງຈັນ ຄຸ້ມມັນແຖວສວນອາຫານວັນນາ ນາຄຳ ຈະເບິ່ງສະພາບ ບໍ່ໄຫ້ນ້ຳຕາກໍອອກ ພວກເຈົ້າເອີຍ. ເບິ່ງໜ່ວຍບັກເຫັບ ອັນເຮືອນນ້າບ່າວຫັ້ນນະ ໄປເບິ່ງແດ່ ເຮືອນນ້າບ່າວ ໂຮງງານເຟີນີເຈີ. ຕາຍ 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 ເຈົ້າ. ບໍ່ມີຫຍັງເຫຼືອເລີຍ ບໍ່ມີຫຍັງເຫຼືອເລີຍ. ອີພໍ່ອີແມ່ເອີຍ ສົດໆຮ້ອນໆ ໝາກເຫັບຕົກຢູ່ວຽງຈັນ ຈະເບິ່ງ ລົດຂ້ອຍແຕກໝຸ່ນເບິດເລີຍ. ໂອ້ ແຕ່ຕົກໃຈເຮີ້ຍ. ນີ້ແຫຼະພີ່ນ້ອງ ອັນນີ້ກໍເປັນພາບບັນຍາກາດເນາະພີ່ນ້ອງ. ບອກເລີຍວ່າແຕ່ລະຄົນນີ້ກໍໃຊ້ຄຳວ່າຕັ້ງແຕ່ເກີດມາກໍບໍ່ເຄີຍເຫັນເນາະພີ່ນ້ອງ. ລູກເຫັບໜ່ວຍສ່ຳກຳປັ້ນເນາະພີ່ນ້ອງ ຕົກລົງມານະພີ່ນ້ອງ ຫຼັງຄາເຮືອນນະທະລຸເບິດເລີຍເນາະພີ່ນ້ອງເນາະ. ສັງກະສີ ກະເບື້ອງ ແຂງສ່ຳໃດຍັງທະລຸຫັ້ນນະພີ່ນ້ອງ. ບັດນີ້ເຂົ້າຂອງຢູ່ໃນເຮືອນຊານ ບອກເລີຍວ່າເອົາບໍ່ທັນຈັກຢ່າງເນາະພີ່ນ້ອງເນາະ. ລົດກະກະຈົກແຕກ ຫຼັງຄາບຸ້ມໄປ ອຶກກະທຶກນຶກນອງ ພີ່ນ້ອງຈ໋າ. ເຫັນແລ້ວລະກະ ໂອ້ຍ ສົງສານເນາະພີ່ນ້ອງເນາະ. ບໍ່ຮູ້ວ່າຊິພາກັນເລີ່ມຕົ້ນໃໝ່ແບບໃດນະພີ່ນ້ອງ ເຈີສະຖານະການນີ້ນະພີ່ນ້ອງ. ຫຼັງຄາເຮືອນອີ່ຫຍັງເອີຍ ແບບວ່າຕ້ອງສ້ອມໃໝ່ເບິດຫັ້ນນະພີ່ນ້ອງ. ສາວຫຼ້າກໍເຄີຍເຫັນແຕ່ຢູ່ຕ່າງປະເທດເນາະພີ່ນ້ອງເນາະ ພໍມື້ນີ້ມາເຫັນຢູ່ໃນບ້ານຕົວເອງ. ໄພທຳມະຊາດນີ້ບອກເລີຍວ່າລຸນແຮງອີ່ຫຼີນະພີ່ນ້ອງ. ເຫັນແຕ່ຢູ່ຕ່າງປະເທດເຂົາເຈົ້າເປັນແບບນີ້ເນາະ ມາເຈີຢູ່ບ້ານເຈົ້າຂອງ ບອກເລີຍວ່າຊັອກເດ້ ຢ້ານເດ້ພີ່ນ້ອງ ຢ້ານມັນເກີດກັບເຈົ້າຂອງເນາະພີ່ນ້ອງເນາະ. ຖ້າຫາກວ່າມັນເກີດກັບເຈົ້າຂອງ ຊິໄປຕໍ່ຈັ່ງໃດນະພີ່ນ້ອງ. ບອກເລີຍ ໃນຄອບຄົວຂອງສາວຫຼ້ານີ້ ຖ້າຫາກວ່າບໍ່ໄດ້ຫາເງິນຢູ່ປະເທດໄທແລ້ວ ຄືຈົບພີ່ນ້ອງຈ໋າ. ຈັກສາວຫຼ້າຊິເອົາເງິນມາແຕ່ໃສມາສ້ອມມາແຊມຫັ້ນນະພີ່ນ້ອງ. ຄືຢ່າງທຸກມື້ນີ້ຢູ່ໄດ້ກໍຍ້ອນວ່າເງິນເກົ່າເດ້ພີ່ນ້ອງ ເງິນຈາກຫາເງິນມາຈາກປະເທດໄທພຸ້ນແຫຼະ. ເພາະວ່າມາຢູ່ບ້ານນະ ເຮົາບໍ່ໄດ້ເຮັດຫຍັງເນາະພີ່ນ້ອງເນາະ. ຄືຢ່າງສາວຫຼ້າກະອາຊີບກໍລ້ຽງລູກຫັ້ນນະ ມາຄິດໃສ່ອີກຢ່າງໜຶ່ງ ຄ່າແຮງຢູ່ບ້ານສາວຫຼ້າແສນຊິຖືກຫັ້ນນະພີ່ນ້ອງ. ເລີ່ມຕົ້ນຢູ່ໃນ 2.5 ລ້ານ ຫາ 3 ລ້ານຫັ້ນນະພີ່ນ້ອງ. ບັດນີ້ຄ່າຄອງຊີບມັນພຸ້ງແບບນີ້ຫັ້ນນະ ຊິໄປຫາມາສ້ອມແຊມເຮືອນຊານ ຊິໄປຫາມາເພື່ອໃຫ້ບຳລຸງຮັກສາເຮືອນນີ້ ຄືຊິບໍ່ໄດ້ເນາະພີ່ນ້ອງເນາະ. ເຫັນແລ້ວລະກະບັ່ນທອນເນາະພີ່ນ້ອງ ໃນສະຖານະການທີ່ມັນເກີດຂຶ້ນທຸກມື້ນີ້ຫັ້ນນະພີ່ນ້ອງ. ນ້ຳມັນແພງ ຄ່າຄອງຊີບສູງ ແລະຍັງບໍ່ພໍ ໄພທຳມະຊາດຍັງມາຊ້ຳເຕີມຫັ້ນນະພີ່ນ້ອງ. ເຮືອນຊານບ້ານຊ່ອງກະແບບພັງເພໄປເບິດຫັ້ນນະພີ່ນ້ອງ. ເຂົ້າຂອງເຄື່ອງໃຊ້ກະເອົາບໍ່ທັນເນາະພີ່ນ້ອງ. ທຸກຢ່າງພັງໄປເບິດຫັ້ນນະພີ່ນ້ອງ. ເຫັນແລ້ວລະກະນ້ຳຕາຊິໄຫຼເນາະພີ່ນ້ອງເນາະ. ຄືຢ່າງເພິ່ນເວົ້າຫັ້ນແຫຼະ ນ້ຳຕາມັນບໍ່ໄຫຼ ມັນກະໄຫຼເຂົ້າຕົກໃນ ໃຊ້ຄຳວ່ານ້ຳຕາຕົກໃນຫັ້ນນະພີ່ນ້ອງ. ເຫັນແລ້ວກະສົງສານເນາະພີ່ນ້ອງເນາະ. ບັດທີນີ້ໃຜຊິຊ່ອຍໃຜໄດ້ພີ່ນ້ອງ? ທຸກມື້ນີ້ປະຊາຊົນກະຍັງຊ່ອຍເຫຼືອຕົວເອງກະຍັງບໍ່ລອດແລ້ວ ແຕ່ລະຄົນຫັ້ນນະພີ່ນ້ອງ. ແລ້ວຊິມີໃຜມາຊ່ອຍເຫຼືອຫັ້ນນະ? ບອກເລີຍວ່າ ໂອ້ຍ ຈັກຊິເລີ່ມຕົ້ນຈັ່ງໃດ ຈັກຊິພາກັນເລີ່ມຕົ້ນແບບໃດ ຈັ່ງຊິໃຫ້ມັນຄືເກົ່າຫັ້ນນະພີ່ນ້ອງ. ສູ້ກັບທຳມະຊາດ ສູ້ກັບອີ່ຫຍັງແດ່ກໍບໍ່ຮູ້ຫັ້ນນະພີ່ນ້ອງ. ທຸກມື້ນີ້ໃຊ້ຄຳວ່າໃຊ້ຊີວິດນີ້ລຳບາກແຮງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສາວຫຼ້າກະໄດ້ແຕ່ໃຊ້ຄຳວ່າເປັນກຳລັງໃຈໃຫ້ເດີພີ່ນ້ອງຊາວລາວ. ຂໍໃຫ້ທຸກຄົນສູ້ໆເນາະ ຢ່າງໜ້ອຍເຮົາກໍຍັງມີຊີວິດທີ່ລອດຢູ່ນະພີ່ນ້ອງ. ເຂົ້າຂອງເຄື່ອງໃຊ້ກໍບໍ່ເປັນຫຍັງ ເຮົາຫາໃໝ່ ເຮົາສູ້ໃໝ່ ເຮົາເລີ່ມໃໝ່ເນາະພີ່ນ້ອງ. ເຖິງຊິເລີ່ມຫຼາຍລອບກໍຊ່າງມັນ ຊີວິດຍັງບໍ່ສິ້ນ ເຮົາກໍຕ້ອງດີ້ນຕໍ່ໄປເນາະພີ່ນ້ອງເນາະ. ສາວຫຼ້າກໍຂໍເປັນກຳລັງໃຈໃຫ້ເດີ ຂໍໃຫ້ທຸກຄົນສູ້ໆ ຂໍໃຫ້ທຸກຄົນຜ່ານພົ້ນວິກິດນີ້ໄປໄດ້ໄວໆເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.